ປາ ໜູກິນຈົນເບິດນີ້ເຂົ້ານີ້ ໄປເບິ່ງເອົາພີ່ນ້ອງເອີຍ. ນີ້ ຈັກຊິເຮັດແນວໃດນີ້ ນີ້ເບິດເລີຍນີ້ ມັນກິນນີ້ ເປັນໄຮ່ເປັນໄຮ່ພຸ້ນ ທາງລຸ່ມກໍເບິດເລີຍ ມັນກິນນີ້. ໂອ້ ຊິບໍ່ໄດ້ກິນເຂົ້າແລ້ວໃນນີ້ ນີ້ ຈະເບິ່ງມັນກັດເບິດນີ້ ອອກໄຮ່ເທົ່ານີ້ນີ້ ເບິດເລີຍ ເປັນທົ່ງເປັນໄຮ່ເລີຍ ມັນກັດນີ້ ຊິແມ່ນໜູພຸກນີ້. ໂອ້ ບໍ່ໄດ້ເລື່ອງ ບໍ່ໄດ້ເລື່ອງເວີຍ ນີ້ ໄຮ່ລຸ່ມນີ້ກໍເບິດ ນີ້ຄືກັນ. ໂອ້ຍ ຕາຍ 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 ຈັກຊິເຮັດແນວໃດນີ້ ນີ້ ເບິດເລີຍ ມັນກັດນີ້ ນີ້ ບໍ່ເຫຼືອຫຍັງເລີຍ ເຂົ້ານີ້ ຟ້າບໍ່ເຫັນໃຈເລີຍ ຈັກຊິເຮັດແນວໃດນີ້. ຍອມແຕ່ໜູນີ້ ແຕ່ລະປີນີ້ມີແຕ່ໜູແຫຼະກັດນີ້ ຄັນບໍ່ແມ່ນໜູກໍຄວາຍ ຄັນບໍ່ແມ່ນຄວາຍກໍໜູ ສອງຢ່າງນີ້ແຫຼະ. ໄປ ພໍ່ແມ່ພີ່ນ້ອງເອີຍ ໄປຕາຍຕົ້ນນີ້ ຈັກຊິເຮັດແນວໃດນີ້. ໃສ່ກັບກໍບໍ່ຖືກນີ້ ໄຮ່ອັນນີ້ກໍເບິດເລີຍນີ້ ນີ້ ເບິ່ງເອົາພີ່ນ້ອງເອີຍ ເບິດເລີຍນີ້ ນີ້ກໍເບິດນີ້. ໂອ້ ຕາຍ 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 ພິລຶກພິໂລເວີຍ ໜູຫີແມ່ນີ້. ໂອ້ ຍອມໃຈ ຍອມໃຈ. ຜົນລະປູກອ້ອມຂ້າງຖຽງນານ້ອຍ ນີ້ ໝາກກ້ຽງນີ້ພໍດີສຸກເລີຍ ພໍ່ແມ່ພີ່ນ້ອງເອີຍ ໃຜຢາກເອົາໄປຂາຍ ຫຼືໄປກິນນີ້ ບອກມາແລ້ວຊິເກັບໃຫ້ນີ້. ອາທິດໜ້ານີ້ພໍດີສຸກເບິດເລີຍນີ້ ສຸກເບິດ ເບິດກົກເລີຍນີ້ ສຸກນີ້ ອາທິດໜ້ານີ້. ໝາກດົກພິດຶກພິໂລນີ້ ຕົ້ນນ້ອຍໆນີ້ ໝາກກ້ຽງບ້ານເຮົາພີ່ນ້ອງເອີຍ ໃຜສົນໃຈ ຫຼືວ່າໃຜຢາກໄປກິນ ຫຼືວ່າເອົາໄປຂາຍນີ້ໄດ້ເດ້ນີ້ ຫວານນີ້ ເປືອກບາງ ນີ້ ປາ ຄວາມມັນດົກບໍ່ໃຫ້ເວົ້າເລີຍ. ຜູ້ໃດມາທາງນີ້ຫ້າມລັກເດີ ລັກນີ້ຮູ້ເບິດນີ້ເດ້. ໂອ້ ເຂົ້ານາບໍ່ເປັນຕາເວີຍປີນີ້ນີ້. ນີ້ມາຈອບມາເບິ່ງດົນໆເທື່ອໜຶ່ງ ເຂົ້ານານີ້ເບິດເລີຍ ມັນກິນນີ້ ໜູກິນນີ້. ທີ່ຮ້າຍກວ່າໝູປ່າ ຮ້າຍກວ່າຄວາຍອີກ ມັນເຮັດນີ້. ຄວາຍກິນນີ້ໃຄແນ່ ຄົນແທນນີ້ ບັດໜູກິນແນວນີ້ ຈັກຊິໃຫ້ໃຜແທນລະບາດນີ້. ເຂົ້ານ້ຳຕາມປ່ານີ້ ຄັນຄວາຍກິນນີ້